ສະບາຍດີ ສະບີດາຍ ພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນ. ມື້ນີ້ກໍໄດ້ງານອີກແລ້ວ ງານເຮົາເງິນເຈົ້າໜີ້ຄືເກົ່າເນາະພີ່ນ້ອງ. ມາ ມື້ນີ້ງານຂາວສະອາດເດີ ແຈ້ງຈົວະໂລດ. ງານເຮົາເງິນເຈົ້າໜີ້ຄືເກົ່າເນາະ ບໍ່ມີເງິນເຮົາຈັກເທື່ອ ມີແຕ່ເງິນຈານເສືອແລ້ວ. ມື້ນີ້ເງິນຈານເສືອອອກ ເງິນເດືອນຈານເສືອອອກ. ເຫັນໜ້າຢ່າລືມທັກເດີ ຊ່ວງນີ້ເພິ່ນມີ ພໍໄດ້ຕໍ່ຊີວິດໄປໄດ້ອີກເນາະ ຈັກອາທິດໜຶ່ງ. ຈານເສືອເພິ່ນກໍຊິໄດ້ອຳລາພາຈາກສວນຢາງເຂົ້າສູ່ເມືອງກຸງຄັກແນ່ເດ້ມື້ນີ້. ຊິລາໄປບ້ານ. ຢ່າເຮັດຄືຈານລ່າງເດີ ຈານເສືອເອີຍ. ນັ່ງຊື່ໆກໍໝົດ 800,000 ບໍ່ໄດ້ເດ້ ເສຍໜ້າເສຍຕາເດ້. ນັ່ງຊື່ໆກໍໝົດ 800,000 ເນາະ. ນີ້ ຂີ້ຢາງໃຫຍ່ໆນີ້ຍັດລົງໄປ. ສຸກຂີ້ໝັ້ນສະເໝີພັນຄືເກົ່າ ຄືເກົ່ານີ້ແຫຼະ ຍັດຢາງເໝັນໆນີ້ແຫຼະ ຫຼືວ່າສຸກຂີ້ໝັ້ນສະເໝີພັນເຄືອໃໝ່. ທົນຢາງເໝັນເອົາໄວ້ ເມື່ອໜ້າຈັ່ງຊິຫອມ ພີ່ນ້ອງເອີຍ. ຈວດພີ່ນ້ອງ ນີ້ໆ ດຽວກັບໄປໄດ້ເງິນຊື້ນ້ຳຫອມວິນພາດມາສີດເລີຍ. ຕອນນີ້ເໝັນໄປກ່ອນ ເອົານ້ຳຫອມມາຈາກຝຣັ່ງເສດບໍ່? ເອົານ້ຳຫອມຝຣັ່ງເສດວິນພາດເລີຍເນາະ ສີດໃຫ້ມັນຫອມກຸບ ຜູ້ສາວຍ່າງນຳກົ້ນເປັນແຖວໂລດ. ຈານເສືອວ່າເມື່ອຮອບນີ້ຊິຕັດຜົມ ປາດ ສຸດຍອດ. ໂອ້ຍ ນີ້ແຫຼະຊີວິດຊາວສວນຢາງ ທຸກຢ່າງເຮັດເອງໝົດ. ຫາເງິນມາໄດ້ ກໍເອົາໄປໃຊ້ໜີ້ ໃຊ້ໜີ້ແລ້ວ ແລ້ວກະຫາເງິນອີກ ຫາເງິນບໍ່ພໍ ແລ້ວກໍໄປຕິດໜີ້ອີກ ຕິດໜີ້ກໍມາຫາເງິນໃຊ້ໜີ້ອີກ. ໂອ້ ຊີວິດຕິດ ຊີວິດນີ້ມີແຕ່ໜີ້. ຢາກໄດ້ອະໄລ ເຮົາກໍດາວ ດາວ ດາວ. ລາຊາເງິນຜ່ອນແດ່ ຕິດໜີ້ຢ່າງດຽວ. ເສັດໄປໜຶ່ງເປົາ ຍັງບໍ່ເຕັມດີເນາະ ດຽວກ່ອນ ປະມານໂລໜຶ່ງເດີກ່ອນນີ້ເດີ ອັດເຂົ້າໄປນີ້ ປະ ຈັບ ອຶບ ຈັບຊົງໜ້ອຍໜຶ່ງ ອຶບ ໃສ່ໜັກຫຼາຍຍົກບໍ່ແພ້ເນາະ ເບົາໆພໍລະ. ເຊືອກຟາງກະແທກ ປະມານວາໜຶ່ງ ຕັດຍາວເອົາໄວ້ ເພື່ອມັນສະບາຍ. ນີ້. ຈົບຂ່າວ. ໃຫ້ມາເບິ່ງຝັ່ງນີ້ ຈານສະນີ້ ນີ້ ຍິ້ມມາເດີ ຈານເສືອ ເງິນເດືອນຊິອອກແລ້ວນະ. ນີ້ຕົ້ນຕໍ່ໜ້າອາຈານ. ອາຈານກໍບໍ່ມາເນາະ ແບບນີ້ນະ ເບິ່ງ ອາຈານລືຄືຊິອັນນັ້ນເນາະ. ຮະ? ເພາະວ່າອາຈານລືຄືຊິຕອບຂະໜາດນັ້ນເນາະ ຂາຍຢາງໃໝ່ເນາະ. ອາຈານລືຜູ້ຂາຍຢາງບໍ່ມາຫາຫວາ? ໂອ້ຍ ຂ້ອຍເຄີຍເວົ້າຢູ່ເວລານີ້ ບໍ່ເຄີຍມີໃຜມາຈັກເທື່ອ. ມັນບໍ່ຄ່ອຍມາບໍ? ນ້ອງເຈົ້າວ່າ ແຕ່ເກົ່າຂ້ອຍໄປໃຫ້ມັນມາເກັບຊ່ອຍມັນມາ ດຽວນີ້ບໍ່ໄດ້ບອກບໍ່ໄດ້ຫາມັນເດ້. ບໍ່ໄດ້ບອກມັນບໍ? ໝໍກໍລຸກໄປຕັດຢາງໝໍນະ. ໄປກໍດຶກໃຫ້ສາມດອກເທົ່າໃດ ຢາເທົ່າໃດ ນອນຄົດກໍໄດ້. ບໍ່ຢອດກົ້ນເລີຍບໍ? ກິນນອນຄົດແງະໆຢູ່ໃນທີ່.